ຜ່າໝາກທຸລຽນກິນກ່ອນບັດນີ້. ໂອ້ ທຸລຽນກໍໃຫຍ່ພິລຶກເດີ. ໂຊຈັກໜ້ອຍກ່ອນເນາະ. 7 ໂລ 6 ຂີດປາຍ. ທຸລຽນແຫ່ງລາຊາ. ຈັດໜັກກ່ອນເນາະບັດນີ້. ທຸລຽນໃນຕຳນານເນາະ. ໂອ້ ແກ່ນບັກໃຫຍ່. ເອົາຕົງແກ່ນໃຫຍ່ໆນີ້ກ່ອນ ກິນໃຫ້ມັນສົມໃຈເນາະ. ນີ້ໜ່ວຍນ້ອຍໆນີ້ ໂລໜຶ່ງປະມານແສນປາຍ ແຕ່ວ່າອັນນີ້ໂລໜຶ່ງລ້ານປາຍ. ໂລໜຶ່ງແສນປາຍ ອັນນີ້ມີ 7 ໂລ 6 ຂີດ ພໍດີຖືກລ້ານປາຍ. ໂອ້ ໜ່ວຍບັກໃຫຍ່ເວີຍ. ປອກເປັນຢູ່ບໍ່ຈັ່ງຊີ້? ຕ້ອງໄດ້ລະອຽດການປອກ ມັນໄດ້ລູກເຕັມຕົວເນາະ. ທຸລຽນໝອນທອງ ຂອງແທ້. ໜາມມັນນີ້ບັກແຫຼມໆເນາະ. ກິນທຸລຽນໃນຕຳນານເນາະ. ກິນໂຕດີໆນີ້ແຫຼະເນາະ ມັນຈຶ່ງຄັກນະ. ໂຕນ້ອຍໂຕຫຍັງກໍມັນບໍ່ຢາກຄັກປານໃດ. ກິນອັນໜ່ວຍອັນຄັກໆນີ້ເນາະ ມັນຈຶ່ງຄ່ອຍສົມໃຈ ໄດ້ດັ່ງໃຈປາດຖະໜາ. ຄ່ອຍໆເຮັດ ມັນເປັນພິຖີພິຖັນແຫຼະເນາະ. ໝາກທຸລຽນແຫ່ງຄວາມແຊບນີ້.